ໂອ້ຍ ໄດ້ຢູ່ບໍ່ບຸນ? ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່. ປວດໂລດ. ໄປກ່ອນ ຕ້ອງໄປພ້ອມກັນ ມັນຈັ່ງຍ່າງສະບາຍເນາະ. ຕົວນີ້ເຈັດເດ້ເນາະ. ຫາກໍໄດ້ເທົ່າໃດນະ ຫ້າບໍ່? ເອົາ. ເຮີ້ຍ ພີ່ນ້ອງເອີຍ ຂຶ້ນມາທ່າກໍນີ້ຫຼຸດ ເກືອບໄຫຼລົງ ອີທໍ່ມັດໃໝ່ ເກືອບບໍ່ລອດ. ມັນໄຫຼຂຶ້ນນູນ ມັນມັດກໍບໍ່ໄດ້ນັ້ນປານໃດເນາະ. ຕົກ ຕົກຂຶ້ນມານູນກີ້ນີ້ເນາະ. ເອົາ ສະບາຍດີເດີພີ່ນ້ອງເນາະ ໄປຊື້ວົງກົບ ຕຽມມາໃຫ້ທາງຊ່າງເພິ່ນເນາະ. ໂດຍ ຮຽບຮ້ອຍມື້ນີ້ ມີແຕ່ວ່າຫາບ່ອນເອົາລົງ ເອົາລົງນີ້ໄວ້ໃສບາດນີ້? ເອົາໄວ້ຕາລາງເຮືອນບໍ່? ຕາລາງເຮືອນບໍ່? ແມ່ນບໍ່? ຫຼືວ່າຊິເອົາ ຕາລາງຫັ້ນແຫຼະ ມັນກໍຕາລາງຫັ້ນແຫຼະເນາະ ມັນຈັ່ງບໍ່ປຽກເນາະ ຝົນຕົກຝົນຫຍັງກະ ວົງກົບນະບໍ່ເປັນຫຍັງ ປຽກກໍບໍ່ເປັນຫຍັງ. ຄຳບານມັນຍືງເນາະ ບານມັນຍືງ. ບານຍືງບໍ່ປານໃດດອກ ຄົນຍືງຫັ້ນຕິ. ຕາຍແລ້ວຄົນຍືງ. ອືດບໍ່? ອືດ ບໍ່ ຍືງທ້ອງ. ອັນນັ້ນຂຶ້ນອືດນັ້ນນະ. ໂດຍ. ຍືງ ອັນຍືງທ້ອງນີ້ຢູ່ບໍ່ໄດ້ເດ້ພີ່ນ້ອງເອີຍ. ເອົາເນາະ ສະບາຍດີເດີ ທັງເບິດນີ້ 10 ວົງເນາະ ມີວົງ ເກົ້າແມ່ນບໍ່? ເອົາ ກະ ອໍ 10 ວົງ ທັງວົງໃຫຍ່. ວົງໃຫຍ່. ໂອ້ ແມ່ນແລ້ວ ແມ່ນ ແລ້ວກະ 10 ເນາະ ກະຕົກເປັນເງິນ 3,700,000 ເນາະ ເທົ່າກັບເງິນນຳບ່າວບຸນຕອນນີ້ເຫຼືອຢູ່ 1,300,000 ເດີ. ເນາະ ມາ ມີແຕ່ແກ້ແລ້ວກະເອົາລົງນະ. ເອົາຕົວນັ້ນລົງກ່ອນໄປ ດຽວມັນຫຼົ່ນ ດຽວມັນ ເອົາຕົວນີ້ເນາະ ເມື່ອກີ້ນີ້ເກືອບໄຫຼຕົກອັນຕຶກຕາດລົດແຕກເມື່ອກີ້ນີ້. ເອົາເຊືອກອອກດູ ເອົາເຊືອກອອກ. ມັນມີວົງອັນນີ້ເດີ ຂອງຂ້ອຍນະ ວົງລ່າງນັ້ນ ອັນຂ້ອຍຊິແກ້ໄປໃຫ້ນ້ອງເພິ່ນກິນ. ເຈົ້າເບິ່ງເດີ ຢ້ານວ່າອັນລົງ ເອົາລົງ ວົງເທິງເລີຍຂອງຂ້ອຍນະ. ໄປຫາຈັດໄວ້ ຈັດໄວ້. ເອົາໄມ້ຮອງກ່ອນໄປ. ແລ້ວຈັ່ງອັນຍົກໄປວາງ ດຽວຈັ່ງມາເອົາຕົວນີ້. ເສດໄມ້ ໂອ້ຍ ຊັ້ນນະ ປັອບເອີຍ. ຕຳຕົວນີ້ເນາະ ເກືອບໜ້ອຍໜຶ່ງ ໃຫ້ມັນວິດພໍດີ ໄມ້ຮອງມັນຮອງໄວ້. ຫາກອາບນ້ຳແລ້ວບໍ່? ປ່ອຍໄປເຮັດວຽກບໍ່? ບໍ່ມີວຽກເຮັດແລ້ວ. ເບິດລະ. ໂຮງງານຫຍັງໂບງໄດ້ຊະ? ຫຍັງໂບງ ບ້ານ ໂອ້ ຫວຽດບໍ່ໄດ້ໂທເລີຍ. ມື້ເຮັດນີ້ເຂົາຕ້ອງໂທເອົາບໍ່? ໂດຍ. ເວົ້າງ່າຍ ມື້ໃດເທປູນ ເຮັດປູນນີ້ແມ່ນໂທເອົາ. ເວົ້າງ່າຍ ບໍ່ແມ່ນງານຫຼາຍ ຕາຍໂຕເນາະ. ໂດຍ ໄປຝັ່ງນີ້ກໍໄດ້ນະ. ຈັດໄວ້ກະມັນບິດ ໝວຍຝົນຖືກຫັ້ນແຫຼະ. ບໍ່ໄດ້ຢູ່ ຝົນຖືກກໍໄດ້ຢູ່ນີ້ ວົງກົບນະ. ຍ່າງໄປມັນບໍ່ຈຳບໍ່ເກະກະຫັ້ນແຫຼະ. ໄປໂລດ. ໄວ້ຕາລາງຫັ້ນແຫຼະ ໃຫ້ເພິ່ນນັ້ນກ່ອນ ຈັດບ່ອນໄວ້ກ່ອນ. ຍູ້ຂຶ້ນແມ່ນງ່າຍກີ້ນີ້ພີ່ນ້ອງ ມັນໄຫຼເນາະ. ອີທໍ່ສາມສີ່ຄົນກີ້ນີ້ ຍູ້ຂຶ້ນ ແມ່ນງອດຕອດມືໃຜກີ້ນີ້? ຕອດມືຂ້ອຍ. ເກືອບຊິເຈັບດີກ່ຽວຂ້ອຍ. ໂອ້ ມັນ ຄືວ່າໄວທີ່ສຸດ ປັບໂລດໄດ໋. ຍາວໂລດຕິ. ນີ້ຊະເນາະ. ກິໂລ. ຂ້ອຍແລ່ນມານີ້ກໍຍັງຢ້ານມັນຕຳ ມັນວ່າກະຈົກແຕກ. ກິດກະແດງຊັບ. ໂອ້ຍ ປັບໂລດໄດ໋ ແຮງກິດ. ແມ່ນ ໂອ້ຍ ຕຳກະຈົກຂ້ອຍກໍໄຫ້ໂລດ. ບໍ່ມີເງິນປ່ຽນໄດ໋ເນາະ. ເອົານີ້ດິ ເກັບໃສ່ດິ. ຕິດບໍ່? ກັນໄວ້ບໍ່? ເກັບໄວ້ໄດ້ ເສດຫຍັງມັນກໍຕິດໄວ້ເດ້. ເຮັດໄດ້ ເຮັດໄດ້ຈ້ະ ແພງເດ້ກະຈົກນີ້ກໍໄດ້. ແມ່ນໝື່ນປາຍພຸ້ນບໍ່? ໝື່ນຫຼື 20,000 ບຸ. ໂຕທາງນີ້ມັນຍັງມີ ແພງຕາມລຸ້ນມັນນັ້ນແຫຼະ. ແມ່ນ. ລາຄາລົດແພງສ່ຳໃດກໍແພງສ່ຳນັ້ນແຫຼະ. ຈັກໜ່ອຍວ່າຄົບນີ້ກໍຢາງໂຫຼດນີ້ກໍປ່ຽນອີກ. ໃກ້ໄດ໋ນີ້ ນ້ຳມັນເຄື່ອງກໍເຕືອນມາອີກເລີຍ. ເຕືອນມາອີກເລີຍ. ໃກ້ຊິນັ້ນນະ ຄືວ່າຫາກໍປ່ຽນນີ້ ໄວດີເນາະ. ໂອ້ຍວ່າ ປົກກະຕິນີ້ຍັງບໍ່ທັນໄດ້ຮອດ 40,000 ອັນຍັງບໍ່ຮອດໝື່ນຫຼັກກໍປ່ຽນແລ້ວ. ຊຸມື້ນີ້ໝື່ນປາຍຊຸມື້. ໂອ້ ຂ້ອຍຊິໃຫ້ມັນຮອດ 20,000. ເອົາຕົວນີ້ກ່ອນ ນີ້ກ່ອນບໍ່? ເອົາເລີຍ ເອົາເລີຍນະ. ຈູດເລີຍ ຈູດເລີຍ. ເບິ່ງ ເບິ່ງ ແມງງອດຕອດມືເດ້. ແມງງອດຕອດມືໄດ້. ບໍ່ໃຫ້ ບໍ່ ລາວບໍ່ຈັກແມງງອດມັນຄື ແມງງອດກໍນີ້ແຫຼະ ຈັບເລີຍ ມັນຊິໜີບມື ບໍ່ແມ່ນຫຍັງ. ຄຳວ່າແມງງອດ ເຮັດ ເຮັດຍົກບໍ່ໄດ້ ມາ ຕື່ນ ຈັບກາງພຸ້ນ ຈັບໝ່ອງທີ່ມັນເລີຍແມງງອດເລີຍນະ ເນາະ ເລີຍແມງງອດນະ ມາ ຫ້າມເລີຍດຽວນີ້ ບໍ່ໄດ້ເດ້. ໂອ້ຍ ຢາກຍຸກກໍຍຸກເດ້ ຂ້ອຍອາຍຸຫຼາຍແລ້ວ. ມັນບໍ່ໄດ້ຄືເກົ່າເດ້ພີ່ນ້ອງ ມັນບໍ່ໄດ້ແຂງແຮງເດ້ດຽວນີ້ ມັນໜັກມັນຫຍັງໄປເດ້ດຽວນີ້. ບໍ່ຫຍັງຕິ ມັດກ້າມັດໜຶ່ງກໍບໍ່ໄດ້ເຕະບໍ່? ບໍ່ ເຮົາບໍ່ໄດ້ອອກກຳລັງກາຍແຮງແລ້ວ ອອກກຳລັງກາຍເດ້. ເຮີ້ຍ ເອົາ ໄປເນາະ. ຊ່າງບໍ່ຢຸດບໍ່ປັບມື້ນີ້ນະ? ຊ່າງຢຸດ. ຮຶບ ຮຶບ ເອົາລົດ ໄດ້ບໍ່ຫຳ? ໄດ້ຢູ່ ໄດ້ບໍ່? ຂຶ້ນຢູ່ ເອົາລົດແຫຼະ. ເຮົາບໍ່ຂຶ້ນນີ້ບໍ່ໄດ້ເຮົາ. ມາ ມາ ນີ້ກັບຕົວນີ້ມັນເປັນກົງງ່າຍນະ. ເອົາລົງມາຕັ້ງກ່ອນກໍໄດ້ເຮີ້ຍ ລົງມາຕັ້ງກ່ອນກໍໄດ້. ຈັບຢູ່ປັອບ. ຈັບໄວ້ ໃຫ້ມັນວິດຕົວນີ້ນະ ວົງຂອງຂ້ອຍຕົວນີ້ນະ ມັນຈັ່ງບໍ່ໄຫຼ. ຕູດມາທັງສາມອັນແລ້ວນີ້ມາ. ຮະ? ຕູດມາທີ່ໃດ? ໄດ້ບໍ່? ໂອ້ໂຈ້ ບອກໃຫ້ມັນວິດນັ້ນແຫຼະ. ໄດ້ແລ້ວ ໄດ້ແລ້ວ ມັນຕ່ຳ. ຢ່າມັນໄຫຼລົງນັ້ນນະ. ດຽວຂຶ້ນກ່ອນ ມາ ມາ ໄປຈຸ່ມກ່ອນໄປ ໄປຈຸ່ມລົງມາ. ໃຊ່ອັນ ຫຍັງ? ອັນນີ້ ຕົວນີ້ຂອງເຈົ້າບໍ່? ແມ່ນ ນີ້ຂອງເຈົ້າ ນີ້ ກະບຸງນີ້ຂອງເຈົ້ານີ້. ຕົວນີ້ແກະເນາະ. ແກະ ແມ່ນແຫຼະ. ຄັນບໍ່ແກະນີ້ເອົາມາບໍ່ໄດ້. ໃສ່ລົງເມືອ. ໂອ້ຍ ໄດ້ຢູ່ບໍ່ບຸນ? ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່. ປັບຍົກດູທາງນັ້ນ. ແບກໄດ້ບໍ່ເຈົ້າ? ຮະ? ໄດ້ ໄດ້ລາວວ່າ. ໄດ້ ໄດ້ກໍລອງເບິ່ງ ລອງເບິ່ງເອົາ. ເອົາບໍ່ ດຽວບໍ່ໄດ້. ເອົາ ເວົ້າວ່າໄດ້ເນາະ. ໜັກເນາະ. ໜັກກໍໃຫ້ລອງນີ້. ລອງເບິ່ງ ຄັນບໍ່ໄດ້ເຮົາກໍ ວ່າໜັກແຫຼະ. ຄັນບໍ່ໄດ້ກໍບໍ່ໃຫ້ ບໍ່ໃຫ້ແບກ. ເຄີຍຍໍມັນໜັກ. ລອງເບິ່ງ. ບໍ່ໄດ້ ລອງຢູ່. ອັນນີ້ເດີ ເຮີ້ຍ ທັນໄດ້ຂຶ້ນຢູ່. ໜັກອີ່ຫຼີ. ໜັກບໍ່? ແມ່ນ. ລອງອີກນະ. ບໍ່ລອດເນາະ ໄປຊັ້ນ ໄປ. ລາວບໍ່ລອດ ພີ່ນ້ອງເອີຍເນາະ. ປານໃບມີດກົນ ຂວດໂລດ. ໄປກ່ອນ ໄປກ່ອນ ຕ້ອງໄປພ້ອມກັນ ມັນຈັ່ງຍ່າງສະບາຍເນາະ. ຕົວນີ້ເຈັດເດ້ເນາະ. ຫາກໍໄດ້ເທົ່າໃດນະ ຫ້າບໍ່? ເອົາ ເອົາ ນີ້ເອົາ ເຊ ໃຜຄືບໍ່ຍໍ ຍໍ ຍຶມ. ຮ້ອນອີ່ຫຼີບາດນີ້. ມາ ໂອ້ ເຂົາຢຽບໄມ້ເມື່ອກີ້ ປານມີດກົນວ່ະ ຈົນວືກໄປ. ວືກບໍ່? ນີ້ ໂອ້ ໄປຕອນໜຶ່ງເລີຍ ເນາະ. ເອົາ ຕົວຫັ້ນແມ່ນຫຍັງ? ຮະ? ກໍອັນນີ້ແຫຼະ ໂຕວົງໃຫຍ່ນະ ໂຕວົງໃຫຍ່ຫັ້ນເດ້ ໂຕວົງອັນນ່າເຂົ້າປະຕູ ໂຕໃຫຍ່ນະ. ແຍກຊິ້ນສ່ວນມັນ ແຍກເດ້ ມັນມາບໍ່ໄດ້ ມັນມາບໍ່ໄດ້ ປະກອບເອົາ. ດຽວຊ່າງເພິ່ນປະກອບເອງກໍໄດ້. ຕອກຕະປູໃຊ່ໄໝ? ຕອກຕັ້ມໆໃສ່ຕາມຮູເກົ່າມັນນີ້ກໍໄດ້ລະ. ແຕ່ວ່າມັນບໍ່ໄດ້ຢັດເບິດ. ເກືອບບໍ່ ອັນນີ້ກໍຍັງໄຫຼຕະພຶດຕະພື. ໄປ ເອົາໄປກ່ອນ. ກໍ ຕົວນີ້ບໍ່ຂອງລຸງ? ແມ່ນຕົວໃດ? ສ່ຳກັນບໍ່? 70 ຕົວນີ້ແຫຼະ. ເອົາລົງກ່ອນເນາະ. ເອົາລົງໄວ້ກ່ອນ. ໄປເລີຍ ດຶງມາສຸດເລີຍ. ເອົາພີ້ ພິງໄວ້ ເບິ່ງມາ ພິງໄວ້ພີ້. ເອົາ ນ້ອງກຸບຄືນ້ອງກຸບ ຫ້ອງນ້ຳບໍ່? ຫ້ອງນ້ຳ. ຈັບເດີ ຈັບເດີ ຈັບ ຊຸດນະ. ໄປ ໄປ ໄປເລີຍບໍ່? ເລີຍ. ເອົາຕົວນີ້ເລີຍ ສອງຄົນເອື້ອຍນ້ອງເຈົ້າ. ມາພີ້ ມາພີ້ ມາພີ້. ໄວ້ໝ່ອງນີ້ກໍໄດ້ຕິເນາະ. ໄດ້ລະ ໃຊ່. ອື່ນເພິ່ນກໍໃສ່ລະ. ວາງມຸມ ຫາໄມ້ມາວາງໃນບູ ໄມ້ສັ້ນໆກໍໄດ້ ໄມ້ສັ້ນໆ. ໂອເຄ ຖ້າໄດ້ເຂົ້າກ່ອນນະ. ເຮີ້ຍ ຈັບແດ່. ເຮັດ ເອົາລົງບໍ່ໄດ້ ນະ. ອອກບາດນີ້ ອອກໄດ້ບາດນີ້. ນີ້ລະ ແປັບໜຶ່ງ ຮະ ດຶງເຂົ້າ ດັນເຂົ້າມາ. ໂອເຄ ຮຽບຮ້ອຍເນາະ. ໄດ້ແລ້ວ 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 ໄດ້ແລ້ວເນາະ. ຄົບ ຄົບຢູ່ບໍ່? ນັບເບິ່ງດູ ຄົບບໍ່? ຕົກລົງໜອງຈົມຂຶ້ນມາກໍອີກຈັກ ຮະ ເນາະ. ເອີ ມັນຫຼົ່ນໄດ້ກີ້ນີ້ນະ. ແລ້ວ ສາມ ສີ່ ຫ້າ ຫົກ ເຈັດ ເຈັດວົງພໍດີເນາະ. ແປດ ເກົ້າ 10 ຕົວຫັ້ນບໍ່? 10 ຕົວນີ້. ໂດຍ 10 ເນາະ. ທັງເບິດພໍດີ 10 ວົງເນາະ. ໂດຍ ເພາະວ່າໃສ່ທາງນີ້ນຳເນາະ. ໂດຍ ເພີ່ມ ຖ້າວ່າບໍ່ໄດ້ໃສ່ທາງນີ້ນະ ແມ່ນຫົກເນາະ ປົກກະຕິເນາະ. ໃສ່ທາງນີ້ນຳເດ້ ແລ້ວກໍໃສ່ໂຕປະຕູໃຫຍ່ຫັ້ນວົງໜຶ່ງເນາະ ເປັນ 10 ວົງພໍດີ ຫ້ອງສອງຫ້ອງເດ້. ໂດຍ ເອີ ມີແຕ່ວົງກົບ. ໂດຍ ສ່ວນບານບໍ່ທັນມີເນາະ. ໂດຍ ສ່ວນ ຈັກຊິເປັນທາງໃດ ໝູ່ຄູ່ເຫຼືອເທົ່າໃດເນາະ ເນາະ. ເອີ ເທົ່າກັບ ມາພີ້ ໄປຮົມພຸ້ນນະ ຮົມບໍ່? ເອີ ຮ້ອນແດດບໍ່ເຈົ້ານະ? ໂອ້ ຢ້ານວ່າຊິເນາະ. ຖ້າຢູ່ຕຽງເດ້ ຢູ່ຕຽງຄັກກວ່າບໍ່? ຢູ່ຕຽງຄັກກວ່າແລ້ວ ຄັກກວ່າບໍ່? ໄປຊະ ໄປຕຽງນັ້ນແຫຼະ. ເອີ ທາງໃດ? ທາງນີ້ ທາງນັ້ນ ໄດ້ບໍ່ທາງນີ້? ໂອ້ຍ ເບິດຕົວນີ້ ເບິດຕົວນີ້ບໍ່? ເອີຍ ເອົາ ໜີບໄມກັນ ຕົວນີ້ ເອີ ຕິດຢູ່ເນາະ. ໂດຍ ຮ້ອນໄດ້ເຕີບພີ່ນ້ອງເອີຍເນາະ. ເອົາ ກະຊື້ມາຄົບແລ້ວສຳລັບວົງກົບເນາະ ກະຍັງເຫຼືອແຕ່ບານປະຕູເນາະ ກະອຸປະກອນຕິດຕັ້ງເນາະ ພວກບານພັບ ພວກກອນ ແລະ ຍັງ ອັນນີ້ກະເບິ່ງແລ້ວ ໂຕອັນອຸປະກອນນີ້ ບາງເທື່ອບ່າວບຸນຊິຊື້ກໍໄດ້ ໂຕພວກບານພັບອີ່ຫຍັງນີ້ ຊິພໍຢູ່ຕິ ເງິນລ້ານສາມ ແລ້ວກະເງິນຂອງບ່າວຍາວກະລ້ານເທົ່າໃດ ລ້ານສອງບໍ່ ລ້ານສາມ ມື້ນັ້ນລາວໃຫ້ມາມື້ນັ້ນ ເງິນ 2,000 ບາດ. ເນາະ ກໍມັນກໍ 2 ລ້ານປາຍແລ້ວເນາະ. ເອີ ກໍຊິໄດ້ຢູ່ດອກ ໄດ້ຢູ່ໂຕນີ້ເນາະ ພວກອຸປະກອນໄດ້ຢູ່. ເພາະອັນເຫຼືອຈາກຊື້ວົງກົບນີ້ ແມ່ນ ເງິນບ່າວບຸນກໍໄດ້ເນາະ ມີແຕ່ວ່າເງິນຈຳນວນນີ້ຊິໄວ້ຊື້ບານພັບບາດນີ້ເນາະ. ໂດຍ ໄດ້ຢູ່ເນາະປະຕູນເນາະ. ໄດ້ ໄດ້ ເພາະວ່າຊິຊື້ໂຕນີ້ມັນກໍກະເທີນເດ້. ແມ່ນ ໂຕໄອ້ ໂຕພວກບານມັນ ພວກບານນີ້ ບໍ່ພໍນະ ບໍ່ພໍນະ. ໂດຍ ມັນໜ້ອຍໆໄດ້ ມັນພໍດີກະເທີນ ເລີຍຊິເອົາເປັນພວກບານພັບດີກວ່າ. ໂດຍ ເນາະ ຖ້າວ່າຜູ້ໃດມີກໍແມ່ນເອົາເປັນບານປະຕູເນາະ. ແມ່ນ ນຳເຈົ້າຍັງເທົ່າໃດຊະ? ເຫຼືອຫົກເຈັດແສນນີ້ນະ ຫົກເຈັດແສນ. ບາງເທື່ອອາດຈະເປັນສີເນາະເຈົ້າ ແສນປາຍນີ້ ກໍຟັງເບິ່ງ. ເພາະວ່າສີບໍ່ໄດ້ມີເດ້. ຍັງບໍ່ມີບໍ່? ເອົ້າ ສີປ໋ອງນ້ອຍໆລາວທາເບິດແຫຼະ. ປ໋ອງ ທັງບໍ່ເພິ່ງເບິດແລ້ວບໍ່? ເນາະ ບໍ່ຮູ້ຄືກັນ ກະຄືຊິເບິດແລ້ວແຫຼະ. ລາວຊື້ມາເບິດເທົ່າໃດຊະ? ລາວຊື້ຫຍັງນີ້? ລາວຊື້ລູກຕິ່ງນ້ອຍສາມມັດ ແລະ ລູກຕິ່ງໃຫຍ່ອັນໜຶ່ງ ແລ້ວກະສີປ໋ອງໜຶ່ງ ແລະ ເພາະວ່າຂ້ອຍບໍ່ຮູ້ຄືກັນ ອາດຊິເບິດ ຫຼືວ່າ ເພາະວ່າທາງອ້າຍເພິ່ນບໍ່ໄດ້ແຈ້ງເດ້. ອໍ ລາວ ດຽວຖາມເບິ່ງເດີອີກເທື່ອໜຶ່ງ. ມີແຕ່ຖາມເບິ່ງລາວແຫຼະ ເພາະວ່າ ໂດຍ ບໍ່ຮູ້ວ່າຈຳນວນເງິນຊື້ໄປເບິດເທົ່າໃດ ແລ້ວກະຍັງເຫຼືອເທົ່າໃດຊີ້ນະ. ໂດຍ ເນາະ ໂດຍ ມັນກໍຕ້ອງ ຖ້າວ່າມັນບໍ່ພໍກໍຈັ່ງວ່າກັນ. ເຮົາຕ້ອງຖາມກັນນຳ ກັນນຳພ້ອມເນາະ. ໂດຍ ວ່າມັນເຫຼືອບໍ່ ຫຼືວ່າເບິດແລ້ວບໍ່. ຕົວນີ້ກໍຄັນວ່າມັນບໍ່ມີທາງໃດມາກໍເກັບເຂົ້າກັນ. ແມ່ນ. ຊື້ບານປະຕູໃຫ້ນ້ອງເພິ່ນກໍໄດ້. ແມ່ນ ໆ ເພາະວ່າສີນີ້ກໍໃຊ້ຫຼາຍເຕີບແລ້ວນີ້ ຜ້າບານ. ໂອ້ ຫຼາຍເດ້. ບໍ່ແມ່ນນ້ອຍໆເດ້ນະ. ເພາະວ່າປະມານສອງປ໋ອງພຸ້ນຈ້ະ. ແມ່ນ. ສອງປ໋ອງນະ ສອງປ໋ອງຊ່ຳຊື້ໄປນະ. ໂດຍ. ເພາະບານມັນກໍເພີ່ມຂຶ້ນອີກເດ້. ແມ່ນ. ໂດຍ. ບານໃຫຍ່ອີກບານ. ເອົາກໍ ຕົວຄູ່ນະເນາະ. ປ໋ອງໜຶ່ງກໍ 300,000 ປາຍພຸ້ນຈ້ະ. ແມ່ນ 300,000 ປາຍ. ແລ້ວແຕ່ເກດ ແລ້ວແຕ່ເກດ ມັນເນາະ. ເອົາສີແບບມີຍີ່ຫໍ້ແດ່ກະແພງ 600,000 ກໍມີ. ປ໋ອງລະ 1,300 ເງິນບາດ. ແມ່ນ. ແມ່ນ ຄຳວ່າເອົາຕົວດີ ແຕ່ວ່າເຮົາກໍເອົາຕາມ ຕາມງົບຫັ້ນແຫຼະ ຕາມງົບປະມານເຮົາແຫຼະເນາະ. ໂດຍ. ມັນຊິປີນກຽວບໍ່ໄດ້ເດ້ພີ່ນ້ອງເອີຍ. ມີເງິນ ປີນກຽວກໍກຽວ ມີເງິນ 200,000 ຢາກໄດ້ໂຕ 600,000 ບໍ່ໄດ້ເດ້ເນາະ. ໂດຍ. ເຮົາກໍເອົາຕາມກຳລັງເຮົາມີຫັ້ນແຫຼະ ອີ່ຫຍັງກໍໄດ້ ຈະຊິຝືນເກີນໄປມັນກໍບໍ່ໄດ້ເນາະ. ເອົາຊ່ຳທີ່ເຮົາມີ ຊ່ຳທີ່ເຮົາຊື້ໄດ້ ຖ້າວ່າຊື້ແພງເກີນມັນກໍບໍ່ພໍເນາະ ຂອງທຸກສິ່ງທຸກຢ່າງຫັ້ນແຫຼະ. ອັນນີ້ຄືກັນນີ້ ຖ້າວ່າເຮັດໃຫຍ່ເກີນເຮົາກໍບໍ່ພໍເນາະ. ຄ່າສ້າງແດ່ ໄມ້ຕອກຂອບຕາ. ຊື້ມາແລ້ວບໍ່ ໃນລົບມັນປັອກ? ຫື? ເພິ່ນລົບແລ້ວບໍ່? ໃສ່ແລ້ວ. ໂຕໃດນະ? ຢູ່ເທິງຫັ້ນ. ໂຕຂ້າງບໍ່? ໂຕຂ້າງຫຼືໂຕອັນນີ້? ນີ້ ໂຕນີ້ແຫຼະ ໂຕນີ້. ຂ້າງນຳແດ່ ແລ້ວກະໂຕລົບນຳແດ່. ເອົາມາບໍ່ພໍບໍ່? ແມ່ນ. ຈັກແຜ່ນ? ຕັດໃຫ້ຜິດບໍ່? ເພິ່ນວ່າພໍແລ້ວ ແປດບໍ່? ແລ້ວວ່າ ແປດແຜ່ນບໍ່? ມາໃສ່ເບິ່ງແລ້ວມັນບໍ່ພໍໂຕລົບມັນ. ເຫັນບ່າວບຸນສາລະວັນວ່າມັນ ໄດ້ເອົາມາແລ້ວ. ຍົກຊ່ຳນີ້ເປັນເຫື່ອແຕກເຫື່ອແຕກ ເນາະ. ໂອ້ ແນວນີ້ໃດ໋. ເອົ້າ ໄມ້ພໍແລ້ວວ່າ ໄມ້ ໄມ້ເສັ້ນນີ້ຍັງບໍ່ພໍເນາະ. ພໍແລ້ວ ພໍແລ້ວນີ້ ເພິ່ນສັ່ງ ນີ້ທີແປດໄດ໋. ສັ່ງມາເລີຍນີ້. ສັ່ງມາໃໝ່ແລ້ວນີ້ນະ. ເທົ່າໃດຈັກໂຕ? ເທົ່າໃດ 22 ບໍ່? ແລ້ວກໍໄມ້ 22 ໂຕບໍ່? 5 ຄູນ 15 ສອງເສັ້ນ. ໂຕນີ້ນະໄມ້ເກົ່າບໍ່? ນີ້ເປັນໄມ້ເກົ່າຕິໂຕນີ້. ໂຕນີ້ເກົ່າເນາະ. ພຸ້ນໂຕໃໝ່ ໂຕໃໝ່ຢູ່ຫັ້ນເບິດເລີຍ. ແມ່ນ. ຊື້ໃນນີ້ບໍ່? ຮ້ານອັນນີ້ແຫຼະ. ໝ່ອງຊ່າງຕີນເສົາ. ເພາະວ່າມັນພໍດີກະເທີນເນາະ. ແມ່ນ. ແຕ່ວ່າຊິສັ່ງມາພຸ້ນມັນບັດເພິ່ນບໍ່ມາເດ້ຊ່ຳນີ້ ມັນໜ້ອຍເດ້. ມາຢູ່ ແຕ່ວ່າເພິ່ນກໍຕ້ອງເອົາໄມ້ຄົນອື່ນ ປົນມານຳ ພວກມານຳ ຫາຈັງຫວະເນາະ. ໂດຍ ແລ້ວກໍໄມ້ກໍບໍ່ງາມອີກ. ໄມ້ຈັກໄມ້ກ້ານເດືອງ ຈັກໄມ້ອີ່ຫຍັງແດ່ ສະປຸກກີ້ບໍ່ພັນເພິ່ນເອົາມາ. ແຕ່ນີ້ໄມ້ງາມ ເພິ່ນເອົາຢູ່ ໄມ້ເຮົານີ້ນະ. ຄັກ ໄມ້ເຮົາໄມ້ຍາງ ຄັກຢູ່. ໜ້ອຍຢູ່ ແຕ່ວ່າແພງກວ່າອັນໂຕນັ້ນອີກເດ້. ອັນນີ້ນີ້ 135,000 ຕໍ່ເສັ້ນ. ຖ້າໂຕນັ້ນນະເສັ້ນເທົ່າໃດກໍ? 80. 80. 18 ເນາະ. ແມ່ນ ແມ່ນ. ອັນນີ້ນີ້ 48 ຄືກັນ ແຕ່ວ່າ 135,000. ຕາມເກດວ່າຊັ້ນຊະ. ແມ່ນ ແມ່ນ ແມ່ນ. ອັນນີ້ເສັ້ນລະ 80 ຖືກກວ່າກັນເທົ່າໃດຊະ? ຖືກກັນຢູ່ 55,000. ເພາະວ່າໄມ້ໃນໂຮງງານເພິ່ນ ເພິ່ນຮັບມາແລ້ວເພິ່ນຕ້ອງຕີຕາເດ້. ຮ້ານຄ້າເພິ່ນຕ້ອງຕີຕາ ເພິ່ນຕ້ອງເສຍພາສີ. ອັນນີ້ເພິ່ນບໍ່ໄດ້ເສຍພາສີ ເພາະວ່າອັນນີ້ມີແຕ່ເສຍຕາມແລ່ນທາງອັນນີ້ນະ. ແມ່ນ ຕາມທາງ. ເພາະວ່າແລ່ນມາຕາມທາງນີ້ ເພິ່ນເຮັດເອງເພິ່ນ. ເພິ່ນເຮັດເອງມາສົ່ງເອງ. ເພິ່ນຊິເສຍແຕ່ລະດ່ານ ແຕ່ລະດ່ານໂຕນີ້ນະ. ໂຕນີ້ ຕີຕາໂຕນັ້ນນະ. ຄັນວ່າໄມ້ແບບວ່າ ຄືວ່າອາກອນເຂົາໄປກວດ ເພິ່ນກໍມີໃຫ້ເບິ່ງແດ່ວ່າເພິ່ນຊື້. ບໍ່ແມ່ນມາເຮັດຫຍັງ ບໍ່ມີ ບໍ່ມີຫຍັງປະທັບຕາເລີຍນີ້ ບໍ່ໄດ້ດອກເນາະ. ແມ່ນ ເພາະວ່າເຮົາເປັນຮ້ານຄ້າ ເຮົາເປີດເປັນຮ້ານຄ້າເດ້. ຮ້ານຄ້າຂາຍກໍຕ້ອງມີອາກອນ. ແມ່ນ ກ່ອນເຂົາມາຕວດເນາະ ເສຍພາສີຄ່ານັ້ນຄ່ານີ້ມັນກໍແພງ ແຕ່ວ່າໄມ້ມັນກໍຖືກກົດໝາຍ ເວົ້າງ່າຍຊະ. ຄັນຄືແບບນີ້ກໍ ໄມ້ເຖື່ອນບໍ່? ເອີ ວ່າເພິ່ນແຈ້ງ ໄມ້ເຖື່ອນເດ້ ມັນຈະວ່າຜ່ານພາສີແມ່ນ. ແຕ່ສົມມຸດວ່າຄືປະເທດໄທນີ້ ແບບນີ້ນີ້ ເຮັດໃນເຖື່ອນນີ້ ຖ້າວ່າພາສີຕວດວ່າບໍ່ມີກໍຄືມ້າງໄດ໋. ແມ່ນ ແຕ່ເຮົານີ້ບໍ່ເປັນຫຍັງ. ແມ່ນບໍ່? ແມ່ນ. ອັນໄມ້ນີ້ເດ້. ເອີ ເອີ ມ້າງຖິ້ມໄດ້ເຮືອນນີ້ ບໍ່ໄດ້ມ້າງຖິ້ມ ມ້າງ ເພິ່ນກໍບໍ່ແມ່ນນີ້ກໍ ບາງທີເຮົາຊື້ມາແຕ່ຮ້ານໃດເນາະ. ແຕ່ວ່າ ຄັນວ່າເຮົາຊື້ມາຕາມຖືກຕ້ອງຕາມກົດໝາຍ ຄັນແບບວ່າເລື່ອຍໄມ້ໄຮ່ໄມ້ນາ ເຮົາອາດຈະໄປແຈ້ງເພິ່ນຊື່ໆກໍໄດ້. ເວົ້າງ່າຍວ່າເຮົາຕັດໄມ້ ເຮົາເຮັດຂອງເຮົາເອງນະ ແປຮູບເອງຊີ້ນະ. ຂ້ອຍຈຳບໍ່ຜິດເດ້ ແຕ່ກີ້ສົມມຸດວ່າຄືເຮົາຊິຕັດໄມ້ນາໄມ້ຫຍັງນີ້ ກໍຍັງໄປແຈ້ງເດ້ ແຈ້ງບ້ານແຈ້ງຫຍັງຊີ້ນະ. ໂດຍ ຄືລາວເຮົາໄດ໋ ໄມ້ນາເຮົາແຫຼະ ເຮົາເລື່ອຍຕັດເຮັດເປັນເສັ້ນເປັນເສັ້ນມາໄດ້ເລີຍ. ຫາກແຕ່ວ່າຊຸມື້ນີ້ກໍຊິເປັນແບບນັ້ນແຫຼະ. ເຂັ້ມງວດຢູ່ນະ. ຊິເປັນແບບນັ້ນແຫຼະ. ແມ່ນ ຕັດໄມ້ນາເຮົາເອງກັບບັດນີ້ນະ. ໂດຍ. ເອີ ຊິເປັນແບບນັ້ນແຫຼະ. ເພາະວ່າເພິ່ນຕ້ອງໃຫ້ຜ່ານ ເວົ້າງ່າຍວ່າເກັບລາຍໄດ້ຫັ້ນແຫຼະ. ແມ່ນ ເກັບລາຍໄດ້ຂອງພາສີນີ້ແຫຼະ ເວົ້າງ່າຍຊະ. ເພື່ອໄປພັດທະນາປະເທດຊາດ ມັນກໍເປັນສິ່ງທີ່ຖືກຕ້ອງແຫຼະ ເວົ້າງ່າຍຊະ. ຄັນວ່າລະຫຼວມທຳອັນນີ້ ມັນກໍຕ່າງຄົນຕ່າງເຮັດ ມັນກໍໃຜກໍຂາຍໄດ້ເບິດແຫຼະ ເວົ້າງ່າຍຊະ. ແມ່ນ. ເນາະ. ແຕ່ວ່າໄມ້ນາເພິ່ນກໍໃຫ້ເຮົາ ເວົ້າງ່າຍກໍໃຫ້ເຮົາເສຍພາສີຫັ້ນແຫຼະ. ໂດຍ. ແລະ ແຕ່ນີ້ບໍ່ເປັນຫຍັງດອກ ອັນນີ້ນະ ເນາະ. ໂດຍ ເພິ່ນເສຍມາໃຫ້ເຮົາແຫຼະ. ເສຍຕາມທາງບໍ່? ດຽວ ເອົາ ກໍແມ່ນ ກໍ ເອີ ແມ່ນ ເພາະວ່າເພິ່ນກໍບອກຢູ່ເດ້. ໂດຍ. ເສຍຕາມທາງມາ. ເສຍຕາມທາງ ໝ່ອງ 50 60 50 ຊີ້ນະ ໝ່ອງ 50 ບໍ່ ເວົ້ານະ. ເອີ. ຕ້ອງເສຍໄດ໋. ເສຍແລ້ວ. ມີ 10 ບ່ອນກໍຕ້ອງ 10 ບ່ອນ. ແມ່ນ. ເນາະ. ໂດຍ. ກໍໄມ້ມັນຊິແພງນີ້ ຄຳວ່າ ເສຍມາແຕ່ພູພຸ້ນນີ້ນະ. ເສຍມາຕັ້ງແຕ່ບ້ານ ຕັ້ງແຕ່ນີ້ພຸ້ນແຫຼະ. ເສຍລົງມາເລື້ອຍໆ. ໂດຍ. ເນາະ. ແຕ່ມາຮອດເຮົາກໍລາຄາມັນຈັ່ງໄດ້ພຸສູງໄງ. ຂຶ້ນອີກບາດນີ້. ລາຄາ ຄຳວ່າເຮົາບໍ່ເສຍແບບນັ້ນ ລາຄາມັນກໍບໍ່ສູງເນາະ. ແມ່ນ. ແຕ່ກີ້ນະ ຄິວໜຶ່ງ 4 ລ້ານ 5 ຕົກມາປີນີ້ 6 ລ້ານ 6 ລ້ານ 5 6 ລ້ານ ຄິວລະ 6 ລ້ານ. ວ່າເພິ່ນບອກວ່າພາສີອອກ ຕ້ອງເສຍພາສີເດ້. ຫຼາຍຢ່າງນະ ທັງພາສີແດ່ ຄ່ານ້ຳມົງນ້ຳມັນແດ່. ນີ້ໄດ໋ ມັນບໍ່ໄດ້ສ່ຳເກົ່າ. ມາແຕ່ໄທພຸ້ນ ມາແຕ່ໄທເບິດເລີຍ. ອັນຫຍັງເອີຍ ກາຊ້າງຫັ້ນບໍ່? ແມ່ນ ໄມ້ເຊີລາ ຕາຊ້າງ. ຢູ່ລາວເຮົານີ້ບໍ່ມີຜະລິດເດ້ເນາະ. ຈຳບໍ່ໄດ້ວ່າ ບໍ່ໝັ້ນໃຈ ແຕ່ວ່າສ່ວນຫຼາຍຊິມາແຕ່ໄທ ສັ່ງມາແຕ່ໄທພຸ້ນ. ເພາະວ່າບໍ່ເຄີຍເຫັນນະ ໂຮງງານເດ້. ແມ່ນ. ໂດຍ. ຍັງບໍ່ ເພາະວ່າເຫັນບໍ່ ເວລາເຮົາຊື້ເຄື່ອງນີ້ ຄັນສົມມຸດວ່າຊື້ໃນຮ້ານ ເພິ່ນຢາກໄດ້ແຕ່ເງິນບາດ. ຢາກໄດ້ເງິນບາດ ເພາະວ່າຫຍັງ? ເພາະວ່າເພິ່ນ ໄປຊື້ສິນຄ້າມາແຕ່ພຸ້ນເນາະ. ສິນຄ້າມາແຕ່ພຸ້ນ ຊິເອົາເງິນກີບ ຕ້ອງເອົາເງິນກີບໄປແລກເງິນບາດ ເປັນອັດຕາເງິນບາດ ໄປຊື້ສິນຄ້າມາ. ເວົ້າງ່າຍ ຖ້າສິນຄ້າມາແຕ່ໄທນີ້ ສ່ວນຫຼາຍເພິ່ນຈະເອີ້ນເປັນເງິນບາດ. ແມ່ນ. ຢ່າງເຊັ່ນ ໂທລະທັດ ພັດລົມຊີ້ເນາະ. ໂດຍ. ເພິ່ນເອີ້ນເປັນເງິນບາດໂລດໄດ໋ ຮາຕາລິຊີ້ ມາຊື້ໂລດຂອງຫວຽດນະ 200,000 ເອີ ບໍ່ເອີ້ນເງິນບາດ. ເພາະວ່າຫຍັງ? ເພາະວ່າມັນມາທາງລັດນະເນາະ. ມັນມາທາງລັດ. ແມ່ນເນາະ. ເອົາແທ້ ຂ້ອຍເວົ້າອີ່ຫຼີໄດ໋. ເອີ. ຂອງໄທນີ້ ຮາຕາລິນີ້ມັນຊິຕົກຢູ່ປະມານ 1,500 ບາດ ຫຼືວ່າ 1,500 1,600 1,700 1,800 ເວົ້າງ່າຍໆ ໂຕສູງນະ 1,800 1,800 2,000 2,000. ແຕ່ຂອງຫວຽດນີ້ເທົ່າໃດ? 250,000 290,000. 200,000 300,000 ເຢັນຈ້ອຍໆຄືກັນ. ເຢັນຢູ່ ຫາກບໍ່ ມັນກໍບໍ່ສູ້ບໍ່ໄດ້ຄືກັນ. ໂອ້ ສູ້ບໍ່ໄດ້ ເພາະວ່າໃບພັດມັນນ້ອຍໆເດ້ເນາະ. ມັນບາງ ມັນບາງ ມັນບໍ່ເຢັນ. ນີ້ຈໍ່ຊ່ຳນີ້ໄດ້ຈັ່ງເຢັນ ກຳລຸ້ນຊ່ຳນັ້ນນະບໍ່ຮອດດອກ. ບໍ່ຮອດ. ມັນບໍ່ຄືຮາຕາລິເດ້ເນາະ. ບໍ່ຄື ຮາຕາລິນີ້ເປີດຈະພີ້ໄດ້ ໂຄສະນາເຈົ້ານັ່ງໄກບໍ່ໄກກໍປິວຂຶ້ນເທິງຟ້າ ພຸ້ນ ປິວເທົ່ານັ້ນນະ. ຕົກໜ້າຕົກໜ້າຕ່າງກໍມີຕິ. ມີບໍ່ຮາຕາລິ? ຮູ້ຈັກດອກ. ໂອ້ໂຫ ຮາຕາລິ ເປີດແລ້ວເຢັນ. ມັນກໍຂອງຍີ່ປຸ່ນນັ້ນແຫຼະ ແຕ່ວ່າສ່ວນຫຼາຍເພິ່ນເອົາມາປະກອບຢູ່ໄທ ແລ້ວກໍສົ່ງມາລາວ. ໂຮງງານບ້ານເຮົາກໍບໍ່ມີ. ຕົວຢ່າງແບບຄືລົດຄືລາງນີ້ກໍຍັງບໍ່ມີໂຮງງານປະກອບ ມັນກໍແພງ ສິນຄ້າມັນ ເວົ້າຂໍໂທດນະ ມັນເອົາມາເປັນຄັນເປັນຄັນເລີຍນະ ມັນບໍ່ໄດ້ມີ ທຸກຢ່າງ ມັນທຸກຢ່າງ ທຸກຢ່າງຄືມັນມາແບບ ມາສຳເລັດຮູບແລ້ວ ສຳເລັດຮູບ. ຄັນປາກະປ໋ອງກໍພ້ອມກິນເລີຍນະ. ມັນບໍ່ມີໂຮງງານຜະລິດເດ້. ມັນບໍ່ມີປະກອບເນາະ. ຄັນປະກອບໄດ້ກໍໄມ້ບົງກົບແຫຼະ. ມີໂຮງງານຢູ່ຕອນນີ້ພີ່ນ້ອງເອີຍ. ກໍມີຫຼາຍຢ່າງຢູ່. ຍົກຕົວຢ່າງກໍຄືໂຮງງານຫຍັງ ກະດາດບໍ່ ສະເປເປີ ພວກນີ້ກໍ ອັນນີ້ຂອງຈີນຕິ? ແມ່ນຂອງຈີນ ແຕ່ຜະລິດຢູ່ລາວ. ຜະລິດຢູ່ລາວ. ໂດຍ. ເນາະ ເພິ່ນມາສຳປະທານເອົາເດ້. ມາເຮັດນີ້ແຫຼະ. ແຕ່ມີໃຫ້ຄົນງານບ້ານເຮົາພໍໄດ້ເຮັດສວນ ໄມ້ບິກໄມ້ບອກ ໄມ້ນັ້ນໄມ້ນີ້ພໍໄດ້ ຮັບຈ້າງຈີນ. ແມ່ນ. ເນາະ. ໂອ້ ຄັນວ່າເພິ່ນບໍ່ມາເຮັດນີ້ແຮງໜັກກວ່ານີ້. ແມ່ນ ນັ້ນແຫຼະ ມັນຈັ່ງມີແຕ່ໄມ້ບິກອະເນາະ ມັນມີໂຮງງານເນາະ. ແມ່ນ. ກໍດີຄືກັນ. ມາເຊົ່າດິນນີ້ກໍມາໃຫ້ຊາວບ້ານໄປສ່ອງໄປຮັບຈ້າງ ພໍໄດ້ເຮັດເນາະ. ຊື້ເຂົ້າຊື້ນ້ຳ ມາຊື້ລົດຊື້ລາງ ພໍໄດ້ຂີ່ໄປໂຮງຮ່ຳໂຮງຮຽນ. ກໍຫຼາຍຢ່າງຫຼາຍແນວແຫຼະວ່າ. ຄົນ ປະເທດໃດບໍ່ມີຄົນມາລົງທຶນ ປະເທດນັ້ນແຫຼະມັນຢາກໜັກແນ່ບໍ່ບຸນເດ້. ທຸກໆປະເທດຫັ້ນແຫຼະ. ໂດຍ. ແຕ່ນີ້ລາວເຮົາກໍເລີ່ມແບບມີຄົນປະເທດອື່ນມາລົງທຶນຫຼາຍ. ເລີ່ມມີໂຮງຈັກໂຮງງານຫຼາຍແລ້ວເນາະ. ແມ່ນ. ອໍ ເອົາ ແນວໃດບ່າວປ້ອງ ຮ້ອນແນວໃດທາງນີ້? ສົມຄວນແຫຼະ. ເຈັບທ້ອງມາແນວໃດນີ້ ກິນກາແຟລົງໄປນີ້ ຫ້ອງນ້ຳກໍບໍ່ມີເນາະ. ຫ້ອງນ້ຳກໍເອົາ ອີຫຍັງໄປຖົມເບິດເລີຍ. ໂອ້ຍ ຈັກກໍໜໍ່ໄມ້ ຈັກງາມອີ່ດູ ຖົມເບິດເລີຍເນາະ. ບັດລາວຊິອັນນ່າ ເຮັດຫ້ອງນ້ຳ ລາວຊິເຮັດແນວໃດນີ້? ເພິ່ນກໍເອົາອອກ. ຄຳເຮັດຫ້ອງນ້ຳໃສ່ໝ່ອງນີ້ກໍເປື້ອນເດ້ເນາະ. ໂດຍ. ບາດນີ້ນະ ເພາະວ່າຕັ້ງເຮືອນຢູ່ນີ້ ຍັງເທິງຫົວເລີຍເດ້. ແມ່ນ ເທິງຫົວເລີຍ. ໂດຍ. ບໍ່ເປັນຕາ ຕ້ອງຂຸດໝ່ອງໃໝ່. ກະເປັນບໍ່ຂອງນ້າບ່າວເດ້ ເພິ່ນບໍ່ໃຫ້ຖົມ. ຈັ່ງວ່າແລ້ວ ຄັນວ່າເພິ່ນຕັ້ງພຸ້ນກໍເອົານ້ຳລົງພຸ້ນເນາະ. ໂດຍ. ນ້ຳນັ້ນນະ ເອົາ ກໍມີແຕ່ໃນນີ້ແຫຼະ ເງິນນຳບ່າວບຸນເຫຼືອຊ່ຳທີ່ບອກກັນເດີ. ໂດຍ. ມີແຕ່ວ່າໄວ້ສົມທົບກັບເງິນທີ່ບ່າວຍາວເພິ່ນຝາກມານຳນັ້ນເນາະ. ໂດຍ. ມີແຕ່ວ່າຊື້ບານພັບ ຫຼືວ່າກອນເນາະ. ໂດຍ. ຕົວນັ້ນພໍກໍແມ່ນຈົບເນາະ ຖ້າບໍ່ພໍກໍ ໂດຍ ດຽວຈັ່ງວ່າກັນອີກ ຕົວນັ້ນກໍເນາະ. ໂດຍ. ກໍຄືຊິພໍຢູ່ດອກ ຍັງເຫຼືອແຕ່ບານບັດນີ້ເນາະ ທາງໃດມີກໍໃຫ້ທາງນັ້ນແຫຼະ ສົມທົບເຂົ້າກັນ ສ່ວນທາງເງິນນຳບ່າວບຸນນີ້ຕັດອອກໄປເລີຍ ເພາະວ່າບ່າວບຸນຊິຊື້ຕົວນີ້ແລ້ວເດ້. ໂດຍ. ເນາະ ເອົາເນາະ ສຸດທ້າຍນີ້ກໍມີແຕ່ວ່າໃຫ້ທາງນ້ອງປັອບເນາະ ຝາກຂອບອົກຂອບໃຈທາງເອື້ອຍເພິ່ນແດ່ເດີເນາະ ເອື້ອຍ ໂດຍ ເງິນເອື້ອຍສິງຫັ້ນນະເນາະ. ໂດຍ. ກະຂໍຂອບຄຸນຂອບຄຸນທາງເອື້ອຍສິງຫຼາຍໆເດີ ຂໍໃຫ້ເອື້ອຍໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນເດີ. ໂດຍ ເນາະ. ໂດຍ. ໄປຊັ້ນເນາະ ມີແຕ່ວ່າບຸນກະຊິເດີນທາງຫາກິນເຂົ້າກິນນ້ຳກ່ອນບັດນີ້ເນາະ. ຈັ່ງໃດກະ ໂດຍ ຂອບບຸນຂອບຄຸນທາງເອື້ອຍເນາະ ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ບໍ່ວ່າເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພເນາະ ຢູ່ເຢັນເປັນສຸກພ້ອມດ້ວຍຄອບຄົວເອື້ອຍເດີເນາະ ສາທຸເນາະ. ໄປຊະພີ່ນ້ອງ ໄປເລີຍເດີບາດນີ້ ມັນຂ້າສຶກໂຈມຕີແລ້ວເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພົບເຈີກັນໃໝ່ພີ່ນ້ອງ ສະບາຍດີ ໄປເນາະ.